ພະນົມມື ພະນົມ ພະນົມມືກ່ອນ. ໂອ້ ຮັບພອນກ່ອນກິນເຂົ້າ. ສະບາຍດີທຸກຄົນ ພົບເຈີກັບສາວລາວຊ່ວງແລງໆເນາະທຸກຄົນ ຊ່ວງບ່າຍໆແລງໆ ຕອນນີ້ກະບ່າຍ 3 ໂມງເນາະ ບ່າຍ 3 ໂມງ 16 ນາທີເນາະ ມື້ນີ້ກະເປັນວັນທີ 28 ເນາະ ວັນທີ 28 ກຸມພາພັນ ເປັນວັນສຸດທ້າຍຂອງເດືອນແລ້ວເດີທຸກຄົນ ຈະໝົດເດືອນແລ້ວທຸກຄົນເນາະ. ມື້ນີ້ສາວລາວຈະມີເຊີໄພຣສ໌ໃຫ້ບ່າວກຸ້ງເນາະ ເພາະວ່າມື້ນີ້ເປັນວັນເກີດຂອງບ່າວກຸ້ງເນາະ ຊຶ່ງຈະບໍ່ໄດ້ສະຫຼອງວັນເກີດດອກ ມາລຸຍງານຕໍ່ ເກີດມາເພື່ອສູ້ຊີວິດເນາະທຸກຄົນ ວັນເກີດກະບໍ່ໄດ້ສະຫຼອງນຳໝູ່ເນາະ. ດຽວມີເຊີໄພຣສ໌ໃຫ້ບ່າວກຸ້ງ ຕາມໄປເບິ່ງນຳກັນວ່າເຊີໄພຣສ໌ຂອງບ່າວກຸ້ງຄືອີ່ຫຍັງເນາະ. ຕອນນີ້ສາວລາວກັບບ່າວກຸ້ງກະມາຕັກເຂົ້າຢູ່ທີ່ໜອງບົວລຳພູເນາະທຸກຄົນ. ມື້ນີ້ຈະໄດ້ໄປເກັບສາມບ່ອນເນາະ ເກັບມາແລ້ວບ່ອນທີໜຶ່ງ ອັນນີ້ຕັກບ່ອນທີສອງເນາະ ແລ້ວກະຈະໄປເກັບອີກບ່ອນທີສາມ. ຕອນນີ້ກະບ່າຍ 3 ແລ້ວເນາະ ແລ້ວກະຝົນຟ້າອາກາດກະບໍ່ປົກກະຕິອີກ ມື້ນີ້ບໍ່ແນ່ໃຈວ່າສາວລາວກັບບ່າວກຸ້ງຈະເຈີອີ່ຫຍັງໃນມື້ນີ້ເນາະ ຈະເຈີອຸປະສັກອີ່ຫຍັງໃນມື້ນີ້ ມາເບິ່ງນຳກັນ. ແຕ່ຕອນນີ້ດຽວສາວລາວໃຫ້ເບິ່ງ ກຳລັງຕັກເຂົ້າຂຶ້ນລົດນັ້ນ. ດຽວຂຶ້ນໄປຫາບ່າວກຸ້ງຢູ່ເທິງລົດກ່ອນ ດຽວໃຫ້ຂອງຂວັນວັນເກີດເນາະ ເຖົ້າຂຶ້ນອີກປີແລ້ວ. ເບິ່ງທາງນີ້ແດ່. ອໍ ມື້ນີ້ວັນຫຍັງ? ວັນທີ ວັນເສົາ ວັນທີ ວັນທີ 28 ແມ່ນບໍ່? ວັນຫຍັງ? ຍັງວ່າວັນເສົາ. ມື້ນີ້ວັນເກີດບ່າວກຸ້ງ ບໍ່ມີຫຍັງ ບໍ່ໄດ້ເປົ່າເຄ້ກ ບໍ່ໄດ້ເປົ່າທຽນ ອັນນີ້ຂອງຂວັນ ລົງໄປປົດລັອກ ລົງໄປລັອກລົດ ເຮັດງານ. ໂອ້ຍ ໂທລະສັບກໍໄດ້ ບໍ່ໂຟກັສເລີຍວ່າ ໂອ້ຍເນາະ ບໍ່ມີດອກຂອງຂວັນ ເກີດມາເພື່ອສູ້ຊີວິດ. ບໍ່ໄດ້ໂລກສວຍປານນັ້ນ. ສວຍແດ່ ບໍ່ ແນ່ ເອົາຄ້ອນໃຫ້ກໍຍັງບໍ່ເອົາ. ຍາມແລງມີເບຍກິນຊຸມື້ ຊຸມື້ ສະບາຍໃຈ. ໂອ້ຍ ນັ້ນ ຊິເກີດຫຼືບໍ່ເກີດກໍໄດ້ກິນຄືເກົ່າຫັ້ນລະ. ນັ້ນແຫຼະເນາະ ຈັ່ງວ່ານັ້ນແຫຼະ. ເອົາໄປແມ່ ຂອງຂວັນ ຂອງຂວັນເມຍເອົາໃຫ້ຄືບໍ່ເອົາອະ? ເອີ ນັ້ນລະ ເໝາະສົມ ເໝາະແລ້ວ. ດຽວມື້ແລງ ດຽວມື້ແລງໃຫ້ດອກຂອງຂວັນ. ອ້າວ ໃກ້ຊິແລ້ວໄປ? ດຽວອີກສອງສາມຕັກ. ແມ່ນບໍ່? ໂອ້ຍ ໂອ້ຍ ຢາກເມືອແລ້ວ. ຄ່ຳແລ້ວໄໝ? ບ່າຍ 3 ແລ້ວ ເນາະ ບ່າຍ 3. ຊິໄປເອົາອີກໝ່ອງໜຶ່ງກໍ 4-5 ໂມງ ຮອດບ້ານກໍຊິ 2 ທຸ່ມພຸ້ນລະຄື. ຂອງຂວັນອັນຍິ່ງໃຫຍ່ຂອງປີນີ້ ຄົບ 18 ປີບໍລິບູນບໍ່? ຫຼາຍເດ້ ມາໃສ່ແມ່ມັນລະ. ຕື່ມແມ່ຕິ? ຈັ່ງຫວະ. ເອົາ ທຸກຄົນ ເປັນຈັ່ງໃດ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເນາະ. ຕອນນີ້ກຳລັງຕັກເຂົ້າຂຶ້ນລົດຢູ່. ທຸກຄົນ ຕອນນີ້ກະຕັກເຂົ້າແລ້ວເປັນທີ່ຮຽບຮ້ອຍ ໃນເວລາບ່າຍ 3 ໂມງ 43 ນາທີເນາະ. ມາຮອດຕັ້ງແຕ່ທ່ຽງພຸ້ນແຫຼະທຸກຄົນເອີຍ ຕັກຫາກະແລ້ວ. ລົດຕັກກະນ້ອຍໆ ຕັກຊ້າໆ ຊົ່ວຊິແລ້ວເນາະ. ໄປ ລົງໄປ ເຮັດໜ້າທີ່ຄືເກົ່າພີ່ນ້ອງ. ຫັ້ນນະ ເບິ່ງທ້ອງຟ້າອາກາດຫັ້ນນະ ໂອ້ຍ ຕາເວັນກໍຈົນຊິບໍ່ມີແຮງບຸຂີ້ຟ້າອອກນະ. ຍັງຊິໄປຕັກອີກບ່ອນໜຶ່ງ ບ່ອນສຸດທ້າຍ ຕັ້ງໄກ ຫ່າງກັນໄກເຕີບ ບໍ່ຮູ້ວ່າຈັກກິໂລນະ. ໂອ້ຍ ຄ່ຳຄັບ ໄປໆ ແບບນີ້ກໍບໍ່ໄຫວແລ້ວ. ແມ່ນ ມາຕັ້ງແຕ່ທ່ຽງເນາະ ຈົນຈະ 4 ໂມງແລງ. ໂອເຄ ທຸກຄົນກຳລັງສັ່ງອອກ ເປັນຈັ່ງໃດ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກເທື່ອໜຶ່ງ ວ່າຂອງຂວັນຂອງບ່າວກຸ້ງປີນີ້ຊິໄດ້ອີ່ຫຍັງແດ່ເນາະ. ທຸກຄົນ ຕອນນີ້ກະສັ່ງລົດແລ້ວເປັນທີ່ຮຽບຮ້ອຍເນາະ ກຳລັງຈະເດີນທາງໄປ ຫາບ່ອນຕັກ ບ່ອນສຸດທ້າຍ ບ່ອນທີສາມເນາະ. ຕອນນີ້ກະເວລາ 4 ໂມງ 4 ນາທີເນາະ. ໄປ ບັດນີ້ລຸຍງານຕໍ່. ໃສ່ ອໍ ທຸກຄົນ ເກີດອຸບັດຕິເຫດອີກແລ້ວ ລົດອ້ອຍ ລົດອ້ອຍຄືເກົ່າ ພີ່ນ້ອງເອີຍ ພຸ້ນນະ ນີ້ ປາດ ປັງງາງເລີຍ ພຸ້ນນະ ສະສາຍຢາຍຢາງໃສ່ຫຼາຍໂພດ ພຸ້ນນະ ຂາດຄໍ ລະມັດລະວັງແດ່ເດີ ຜູ້ໃດຂັບລົດອ້ອຍ ຄ່ອຍໄປຄ່ອຍມາເບິ່ງ ຖິ້ມລູກຢູ່ນີ້ລະທຸກຄົນ ພຸ້ນແມ່ມັນ ບໍ່ ຢູ່ໃນເດີ່ນ ເລື່ອງແນວນີ້ລະ ເລື່ອງແບບນີ້ລະທີ່ບໍ່ຢາກເຫັນທີ່ສຸດ ເກີດກັບໃຜກໍບໍ່ດີ ພຸ້ນນະ ໂອ້ຍ ອໍໂຍ ອໍໂຍ ໃສ່ຄັກໃສ່ແນ່ພີ່ນ້ອງ ກະລົດກະສະພາບບໍ່ຄ່ອຍດີປານໃດ ລົດແກ່ອ້ອຍເນາະ ລົດເກົ່າ ໃສ່ອີ່ຫຍັງມັກຫຍ້ອງ ຂວມຢູ່ສູ່ໝ່ອງສູ່ບ່ອນ ແມ່ນ ເຫັນດຸດຸ ໃສ່ຊ່ຳນີ້ມັນກໍໄຄ ລົດຄັນນີ້ຄວາມມັນຕ່ຳ ມັນກໍແລ່ນມາກໍຊິໂຄ້ງແມ່ນບໍ່ລະ ແມ່ນ ໂຄ້ງ ມັນໃສ່ສູງຫຼາຍ ມັນອຽງຫຼາຍ ມັນກໍລົງທວນແລ້ວ ແມ່ນ ໂອ້ ມັນໃສ່ມັກຫຍ້ອງໂພດ ເປີດລະດູອ້ອຍນີ້ເຫັນດຸ ເຫັນດຸ ທາງເສັ້ນໃດກໍເຫັນອ້ອຍລົດຂວ້ຳນີ້ ລົດພລິກຂວ້ຳ ໄປເຮົາກໍໄດ້ ລະມັດລະວັງເອົາ ຜູ້ໃດກໍໄດ້. ທຸກຄົນ ຕອນນີ້ກະມາຮອດຈຸດໝາຍປາຍທາງ ບ່ອນທີສາມລຽບຮ້ອຍ ໃນເວລາ 4 ໂມງ 49 ນາທີ. ໂອ້ໂຫ ມື້ນີ້ແດດອອກ ມື້ນັ້ນຝົນຕົກ ມື້ນີ້ແດດອອກ. ເອົ້າ ຫຍັງເນາະບາດເນາະ ມີຜູ້ຢູ່ບໍ່ເນາະບາດເນາະ ມີຄົນສັ່ງລົດບໍ່ຕິ? ເອີ ເອົາ ຂຶ້ນສັ່ງ ນັ້ນ ເຂົ້າຄືຫຼາຍແທ້. ເອີ ຫຼາຍຕົວະ ຫຼາຍເສີຍ ແມ່ນບໍ່? ຄືກອງສູງແທ້ຊັ້ນເດ. ຢູ່ບໍ່ລະ ຄົນສັ່ງ ຄົນຢູ່ບໍ່? ທຸກຄົນ ຕອນນີ້ກຳລັງຕັກເຂົ້າຂຶ້ນລົດເນາະ ໃນເວລາ 5 ໂມງ 5 ນາທີເນາະທຸກຄົນ 5 ໂມງ 5 ນາທີ. ຕອນນີ້ແດດອອກເນາະທຸກຄົນ ໂອ້ຍ ແດດຍາມມື້ແລງນະ ແສງແດດສ່ອງ. ລູກຊາຍໂທມາເນາະທຸກຄົນ ວ່າຢູ່ບ້ານພາຍຸເຂົ້າວ່າຊັ້ນ ຝົນຕົກທັງຟ້າລົມເນາະ ຟ້າລົມຝົນຕົກ ພາຍຸຖະຫຼົ່ມບ້ານເລີຍ ວ່າຕົ້ນຄູນຢູ່ໜ້າບ້ານນັ້ນ ທັງໝາກຄູນທັງໃບຄູນວ່າຊັ້ນ ຝົນຕົກ ລົມພັດຕົກເບິດ ປິວມາໜ້າເຮືອນເບິດວ່າຊັ້ນ. ຝົນຕົກເປັນຊົ່ວໂມງລະທຸກຄົນ ຕົກຄັກຕົກແນ່ ນ້ຳຈົນໄຫຼເດີ່ນເນາະ ເຕັມເດີ່ນ ເດີ່ນກາງບ້ານພຸ້ນນະ. ໂອ້ ຢູ່ນີ້ຄືແດດຮ້ອນ ຢູ່ພຸ້ນຄືຝົນຕົກແທ້ເນາະ. ຄືບໍ່ຕົກຍາມມື້ແລງວະ ໃຫ້ໄດ້ໄຕ່ອຶ່ງແດ່ ຕົກຄັກໆໂລດຍາມມື້ແລງເນາະ. ເປັນຈັ່ງໃດ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເດີ. ຕອນນີ້ກຳລັງຕັກເຂົ້າຂຶ້ນລົດເນາະທຸກຄົນ. ຕອນນີ້ກະຕັກເຂົ້າແລ້ວເປັນທີ່ລຽບຮ້ອຍໃນເວລາ 6 ໂມງ 11 ນາທີເນາະ ກຳລັງເອົາລົດໄປສັ່ງ. ໄປ ມືດຟ້າມົວບົນມາອີກແລ້ວ ເບິ່ງ ເບິ່ງ ໂອ້ໂຫ ພາຍຸມາອີກແລ້ວທຸກຄົນເອີຍ. ໄປ ດຽວສາວລາວກະຊິຂຶ້ນລົດສັ່ງຄືກັນລະ ເຂົ້າເມືອ ຟ້າວເຂົ້າເມືອເນາະ. ພະນົມມື ພະນົມມືກ່ອນ ຮັບພອນກ່ອນກິນເຂົ້າ. ມື້ນີ້ບໍ່ມີຂອງຂວັນໃຫ້ເນາະ ມື້ນີ້ເປັນວັນເກີດ ຮັບພອນ. ບໍ່ພະນົມເລີຍບໍ? ວັນຄ້າຍວັນເກີດຂອງເບົາກຸ້ງ ມື້ນີ້ວັນທີ 28 ກຸມພາພັນ 2569 ເນາະ ເຖົ້າໄປອີກປີແລ້ວທຸກຄົນ. ບໍ່ພະນົມກະຊິໃຫ້ດອກພອນ ເພາະວ່າບໍ່ມີຂອງຂວັນຊິໃຫ້ ກິນເຂົ້າໄປໂລດໃຫ້ມີແຮງ. ຂໍໃຫ້ຄຸນສາມີອາຍຸໝັ້ນຂວັນຍືນ ສຸຂະພາບແຂງແຮງ ແຂງແຮງ ຂໍໃຫ້ຫາເງິນໝານໆ ໄດ້ງານງ່າຍໆເດີ ຟັງຄວາມລູກຄວາມເມຍ ເຊື່ອຟັງຄວາມລູກຄວາມເມຍເນາະ. ເຈີເລື່ອງຍາກໆ ກະຂໍໃຫ້ກາຍເປັນເລື່ອງງ່າຍໆ ຕໍ່ໄປນີ້ ຂໍໃຫ້ເຈີແຕ່ເລື່ອງດີໆເນາະ ປາສະຈາກ ໂລກໄພໄຂ້ເຈັບ. ຂໍໃຫ້ເປັນຜົວທີ່ດີ, ຂໍໃຫ້ເປັນຫົວໜ້າຄອບຄົວທີ່ແຂງແຮງ ແລະ ໝັ້ນຄົງຂອງຄອບຄົວ. ເອົາ ອວຍພອນແໝ່ ກະວັນເກີດຂອງຜົວທັງທີເນາະ ແລ້ວກະຈັບມືສູ້ໄປນຳກັນຕະຫຼອດໄປ. ສາທຸ ສາທຸກ່ອນ ສາທຸ. ກິນເຂົ້າ ແມ່ນ ກິນເຂົ້າ. ມື້ນີ້ມາກິນເຂົ້າແລງຢູ່ທີ່ພູໜອງບົວເນາະທຸກຄົນ ຢູ່ໝ່ອງທີ່ພັກລົດ. ອັນນີ້ແມ່ນຫຍັງ? ຕົ້ມໄກ່ບໍ? ຕົ້ມໄກ່ ຕົ້ມໄກ່ ແລ້ວກະຜັດປາດຸກ ເບິ່ງມະເຂືອ ແລະ ອັນນີ້ລະຂອງຂວັນ Happy Birthday ຜັດບັກເຂືອເນາະ ໃສ່ປາດຸກ. ເມຍບໍ່ມີຫຍັງດອກ ມີແຕ່ງານນີ້ລະ ໃຫ້ແລ່ນເຮັດວຽກ. ທຸກຄົນ ດຽວສາວລາວຂໍຕົວກິນເຂົ້າກ່ອນເດີເນາະ. ຂໍລາທຸກໆຄົນໄປກ່ອນ ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.